ຕັດພາບມາກະ ພວກກອງຟືນກອງໄຟ ເພິ່ນວ່າເຮົາມານອນເຮືອນໃໝ່ວ່າຊັ້ນຊະເນາະ ຈຸອຸ່ນເຮືອນອຸ່ນຊານໄວ້ວ່າຊັ້ນນະ. ພຸ້ນແຫຼະ ບັດເຮົາຊິຫຼັບຊິນອນກະ ເຮົາກະຖອຍໆອອກໜ້ອຍໜຶ່ງເນາະ ເພາະມັນມີຂີ້ຟືນຂີ້ໄຟຫັ້ນນະ ພີ່ນ້ອງເອີຍ. ທາງນ້ອງເພິ່ນກະເລີກງານຄ່ຳແດ່ມື້ນີ້ເນາະ ນອນທີ່ນອນໃໝ່ເລີຍມື້ນີ້ເນາະ ນອນທີ່ນອນໃໝ່ເລີຍ ພີ່ນ້ອງເອີຍ. ຫຼັບແດ່ ບໍ່ຫຼັບແດ່. ເພິ່ນຍັງບໍ່ທັນໄດ້ນັ້ນເດ້ ໄດ້ກ້ອມເພິ່ນຊິບໍ່? ໂດຍ ວິດກັນຢູ່ແລ້ວວ່າໝ່ອງນອນນີ້ເນາະ ພໍດີເພິ່ນນອນຈັ່ງອຸ່ນ ແຕ່ວ່າມື້ນີ້ກໍຍັງກວ້າງຢູ່ ຫາກແທ້ກໍໄດ້ອີກຈັກອັນ ອີກປະມານເຄືອໜຶ່ງເນາະ ມັນຈັ່ງຍາວແດ່ພີ່ນ້ອງເອີຍ. ບໍ່ ກຳລັງມາຮອດນີ້ໄດ໋. ມັນເບິດ ນ້ຳມັນກໍເບິດລະບາດນີ້. ໂອ້ຍເນາະ ມາເອົາເຮືອນໃໝ່ ນ້ຳມັນເບິດຊ້ຳເນາະ. ນ້ຳມັນບໍ່ໄດ້ເບິດ ອ້າຍເພິ່ນຢາກຫ້າງແນວໃດແດ່. ດຽວຈັກໃຫ້ຫ້າງບໍ່? ໂດຍ ອ້າຍຂີ່ລົດຫ້າງເດ້ເນາະ ພີ່ນ້ອງເອີຍ. ນ້ຳມັນເບິດຈ່ອຍ ໃຊ້ເອົານັ້ນອອກກ່ອນກໍໄດ້. ເອົາເຫຼັກອັນນັ້ນ ເອົາກ່ອນເນາະ. ມັນເປັນຈັ່ງໃດ ມັນເປັນຈັ່ງໃດອ້າຍ? ຮະ? ອັນນີ້ມັນຫັກແລ້ວ. ໂອ້ ແນວຢັນນະ. ມັນນະຍັງຢູ່ ແຕ່ມັນດັບ ແລ້ວມັນຕິດບໍ່ໄດ້ບາດນີ້. ຕິດບໍ່ໄດ້ບາດນີ້. ເຮົາຈອດໃສ່ບໍ່ໄດ້ບໍ່? ກຳລັງຫັກຢູ່ນີ້ບໍ່ນີ້? ບໍ່ ມັນຫັກກະໂດດ. ເອົ້າ ບາດເວລາເຮົາຕິດແນວໃດຊະ? ຍູ້ ສຸກໄປແລ້ວກໍເອົາຄັດເກຍເອົາ. ເກຍເອົາ. ໃຫ້ເມຍສຸກແລ້ວ. ໂອ້ ແນ່ນອນອີ່ຫຼີອັນນີ້ ຄູ່ຄວບອອກເນາະ. ເຂົາໃຫ້ຫຼາຍໂພດ ມັນກໍເບຍ ຂອງແຖມຫຼາຍໂພດເນາະ ຂອງແຖມຫຼາຍໂພດພີ່ນ້ອງເອີຍ. ມາເວັນນີ້ບໍ່ໄດ້ແກະເບິ່ງນີ້ ດຽວວ່າແສນຊິລົງໄປເອົານີ້ກ່ອນ ຈະໄດ້ໄປຫາເຄື່ອງນີ້ກໍພໍແລ້ວອີກບາດນີ້. ໂອ້ຍເນາະ. ນັ່ງລົງກ່ອນລູກ. ໃຊ້ອີກທ່ານໜຶ່ງໃຊ່ປະ? ອໍ ມັນບໍ່ໄດ້ອອກເນາະ. ຈາກນີ້ກໍຈາກ ບໍ່ໄດ້ແລ້ວກຳເມຍ ມັນກໍຢູ່ໃນອັນໜຶ່ງເນາະ. ຕົວນີ້ຫາແຈ້ງນະ. ໃສ່ເນາະ. ປາໂທ້ ໂອ້ ໂອ້ ຮຸ່ງຍັງໄດ້ບາດນີ້ເນາະ. ເນາະ ແລ່ນມາ. ແຍ່ຫຳນະ. ໂທ້ ນຳທາງບໍ່ນະ? ເອົ້າ ນ້ຳມັນເບິດ. ໂອ້ຍ ຊ່າງວ່ານ້ຳມັນເບິດ. ບໍ່ ກຳລັງມາຮອດນີ້ໄດ໋. ມັນເບິດ ນ້ຳມັນກໍເບິດລະບາດນີ້. ໂອ້ຍເນາະ ມາເອົາເຮືອນໃໝ່ ນ້ຳມັນເບິດຊ້ຳເນາະ. ນ້ຳມັນບໍ່ໄດ້ເບິດ ອ້າຍເພິ່ນຢາກຫ້າງແນວໃດແດ່. ດຽວຈັກໃຫ້ຫ້າງບໍ່? ໂດຍ ອ້າຍຂີ່ລົດຫ້າງເດ້ເນາະ ພີ່ນ້ອງເອີຍ. ນ້ຳມັນເບິດຈ່ອຍ ໃຊ້ເອົານັ້ນອອກກ່ອນກໍໄດ້. ເອົາເຫຼັກອັນນັ້ນ ເອົາເຄື່ອງກ່ອນເນາະ. ມັນເປັນຈັ່ງໃດ ມັນເປັນຈັ່ງໃດອ້າຍ? ຮະ? ອັນນີ້ມັນຫັກແລ້ວ. ໂອ້ ແນວຢັນນະ. ມັນນະຍັງຢູ່ ແຕ່ມັນດັບ ແລ້ວມັນຕິດບໍ່ໄດ້ບາດນີ້. ຕິດບໍ່ໄດ້ບາດນີ້. ເຮົາຈອດໃສ່ບໍ່ໄດ້ບໍ່? ກຳລັງຫັກຢູ່ນີ້ບໍ່ນີ້? ບໍ່ ມັນຫັກກະໂດດ. ເອົ້າ ບາດເວລາເຮົາຕິດແນວໃດຊະ? ຍູ້ ສຸກໄປແລ້ວກໍເອົາຄັດເກຍເອົາ. ເກຍເອົາ. ໃຫ້ເມຍສຸກແລ້ວ. ໂອ້ ແນ່ນອນອີ່ຫຼີອັນນີ້ເນາະ. ແນວຕິດມັນ ແປວ່າເຮົາສຸກໄປໄວແລ້ວກໍຢຽບເກຍເອົາຊີ້ບໍ່? ອ້າວ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ເປີດພາບເປີດຄລິບມາມື້ນີ້ກະນີ້ແຫຼະພີ່ນ້ອງເອີຍເນາະ ຢູ່ບ້ານສີຟ້າເດີພີ່ນ້ອງເດີເນາະ ຫຼືວ່າບ້ານຂອງທາງນ້ອງບຸນ ນ້ອງທອງມີເນາະ ນ້ອງທອງມີນີ້ແຫຼະພີ່ນ້ອງເອີຍ ບາດນີ້ເນາະ ກະປ່ຽນເຈົ້າປ່ຽນຈອມເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ເປັນມື້ທີ່ເພິ່ນມານອນຄືນທຳອິດເນາະ ຄືນທຳອິດພີ່ນ້ອງເອີຍ. ຜູ້ເດືອນກະເນາະ ເດືອນດາວຂາວ ເດືອນລາວອັນຫຍັງ ລາວແຈ້ງເນາະ ພີ່ນ້ອງເອີຍ. ລູກກະຍັງຫົວເຈົ້າເພິ່ນຊິມານອນ ໂອ້ຍ ຄັກແລ້ວມື້ນີ້ເນາະ. ໂຕ ໂອ້ ເອົາກະເປົາມາພີ່ນ້ອງເອີຍເນາະ. ໂຕ ໂດຍ ກຳລັງເລີກວຽກບໍ່ອ້າຍ? ເລີກວຽກມາໄປເຮັດກິນອັນຕົ້ມໝີ່. ພາກັນກິນເຂົ້າກິນນ້ຳແລ້ວລະບໍ່? ແລ້ວແລ້ວເນາະ. ເອົາ ສະບາຍດີກ່ອນເດີເນາະ ສະບາຍດີ. ໂດຍ ໂດຍ ພາກັນມານີ້ແຫຼະພີ່ນ້ອງເອີຍເນາະ ມາເບິ່ງບັນຍາກາດຕອນກາງຄ່ຳກາງຄືນເນາະ ເປັນຈັ່ງໃດ? ສະບາຍດີ. ໂດຍ ໂດຍ ສະບາຍດີເດີເນາະ. ພາກັນຂີ່ລົດຈັກຮ້າງມາພີ່ນ້ອງເອີຍເນາະ. ຈົນຮອດເຄິ່ງທາງ ໝານ້ອຍກໍແລ່ນນຳບາດນີ້. ໂອ້ຍ ໄດ້ຫອບອອກມານ້ອຍ. ເພິ່ນເຄີຍມາບໍ່? ເພິ່ນເຄີຍມາ. ໂອ້ ບໍ່ ເພິ່ນມານຳກໍດີຄືກັນນີ້ ເວລານັ້ນນີ້ກໍເພິ່ນເຫົ່າເດ້ນີ້. ໂອ້ ມີໂຕອ້ວນແທ້ເນາະ. ເບິ່ງ ເບິ່ງ ພີ່ນ້ອງເອີຍເນາະ ຂໍອະນຸຍາດເດີນ້ອງເດີເນາະ ມາລົບກວນຕອນຄ່ຳໆກາງຄືນເນາະ. ພໍມັນແບບມານອນຢູ່ອັນວ່າເຮືອນຫຼັງໃໝ່ໂລດ ມິດຊະມ້ອຍຢູ່ເນາະ ມັນໂລດ ມັນກໍວາເວຢູ່ເດ້ເນາະ. ອັນນີ້ແບບມີຜູ້ມາປາກມາເວົ້ານຳກະໄຄແດ່ໜ້ອຍໜຶ່ງເນາະ. ໂດຍ ຂໍອະນຸຍາດໃສ່ໄມໃຫ້ກ່ອນ ພີ່ນ້ອງເອີຍ. ຮະ? ດູດນ້ຳບໍ່? ເພິ່ນດູດນ້ຳບໍ່? ເພິ່ນດູດປາບໍ່ຈັກ? ອໍ ຈະແມ່ນເພິ່ນດູດປານະເບິ່ງ. ບໍ່ ເປັນຕາຊິໄດ້ໄປເກັບຫອຍແທ້ບັດນີ້. ຈະໄດ້ໄປເກັບອັນ ຈະໄດ້ໄປດູດປານຳເພິ່ນ ເອີຍ ເກັບປານຳເພິ່ນຢູ່ນີ້. ແມ່ນຫຍັງວະ? ພໍ່ຊ່າງບໍ່ ຫຼືວ່າໃດ? ບໍ່ແມ່ນ ແມ່ນບໍ່? ສະບາຍດີເດີ. ດູດປາບໍ່? ຈັ່ງວ່າ ຄືວ່າໄປແນວນັ້ນເນາະ. ໂອ້ຍ ຄັນດູດປາກໍຊິໄປເກັບປາຊ່ອຍໄດ້ຈັກໜ້ອຍ ບໍ່ເມືອ ບໍ່ໄດ້ເມືອງ່າຍເດ້. ຖ້າກ້ອຍກຸ້ງກໍແລ້ວ. ຊິໄດ້ໄປດູດປາຊ່ອຍ ເອີຍ ຊິໄດ້ໄປເກັບປາຊ່ອຍໄດ້ນີ້ເນາະ. ພີ່ນ້ອງເອີຍເນາະ ຄືນແລກກໍມີແຕ່ວ່າທາງນ້ອງອັນນັ້ນບໍ່ ຫາດອກໄມ້ມາຢູ່ບໍ່? ບໍ່ໄດ້ນາຍເອີຍ. ມີແຕ່ວ່າບອກເດີ ບໍ່ໄດ້ເດີ ເຮັດບອກ ມີແຕ່ຊິຮ້ອງບອກເພິ່ນຕອນໃດ ເວລາເຮົາຊິນອນກໍໄດ້. ໂດຍ ເວລາເຮົາຊິນອນຍັງບອກວ່າ ບໍ່ໃຫ້ທ້ວງໃຫ້ຕື່ນເດີ ວ່າຊັ້ນນະ. ໂດຍ ໃຫ້ນອນກໍຢູ່ດີມີແຮງ ນອນຫຼັບຝັນດີໄດ໋ ເຫັນບໍ່ເນາະ. ມານອນເຮືອນຊານໃໝ່ກະ ໜາວບໍ່ຫຳ? ໜາວບໍ່ລູກ? ເສື້ອແຂນຍາວແມ່ເພິ່ນຮຸບມາພີ້ແຕ່ເວັນເດ້. ຄິດວ່າພໍ່ເພິ່ນຊິເລີກວຽກແຕ່ເວັນ ເພິ່ນເລີກຄ່ຳ. ເລີກຄ່ຳ ມີໂອແດ່ບໍ່ມື້ນີ້? ມີໂອຫັ້ນແຫຼະ ກໍໄດ້ຂຶ້ນມາຄ່ຳ. ແລ້ວມານອນໃໝ່ເພິ່ນໃຫ້ດັງຟືນດັງໄຟ ດັງຟືນນີ້ເນາະ. ໂດຍ ໂດຍ ມີແຕ່ວ່າເອົາໄຟນີ້ອອກມາຢູ່ ອັນນ້ອງ ເອົາອອກມາ ນີ້ ເອົາໄຟນີ້ມາປະກອບໃຕ້ເບິ່ງດູຫາ. ເພິ່ນວ່າຢູ່ໃດ ປະກອບບໍ່ເປັນເດ້ເພິ່ນວ່າ. ແລ້ວກໍໄປເອົາຟືນເອົາຫຍັງມາຈຸດັງໄຟພຸ້ນແຫຼະ ມັນຈັ່ງຄືຄົນຢູ່ໄປຊັ້ນແຫຼະເນາະ. ຍັງໄຟສາຍຊະ ໂດຍ ໂດຍ ເຮັດເປັນຢູ່ບໍ່? ຢ່າຟ້າວດື້ ຢາກນອນເລີຍ. ໃຫ້ເພິ່ນຕໍ່ໄຟໃຫ້ກ່ອນລູກ. ບໍ່ໃສ່ດິ ເບິ່ງວ່າແສນຊິປະກອບໃຫ້. ມາພີ້ ມາຫາແມ່ມາ. ໃຫ້ເພິ່ນນອນບໍ່? ເພິ່ນຢາກນອນບໍ່? ຕື່ນນອນໄດ໋. ນອນລູກ ເອົາ ມີແຕ່ວ່າເອົາ ພໍດີໄດ້ໃຫ້ເພິ່ນນັ້ນຊະກ່ອນກໍໄດ້. ຢາກມືດແດ່ພີ່ນ້ອງເອີຍ ຊິໄດ້ມາກາງຄ່ຳກາງຄືນເນາະ. ເບິ່ງຢູ່ ອັນນີ້ເຮົາບໍ່ພາບປະກອບກໍໄດ້ຕົວນີ້ ເພາະວ່າມັນຕ້ອງກາງເວັນພຸ້ນເດ້. ຕົວນີ້ມັນຈັ່ງກາງເວັນນະ ເຮົາຈັ່ງຫັນໃຊ້ຕົວນີ້. ກາງເວັນແລ້ວເອົາອອກແດດບໍ່? ແມ່ນ. ໂດຍ ໂດຍ. ໂອ້ຍ ມັນຕາກແດດມາແຕ່ເວັນ ເພິ່ນມາແລ້ວກໍ ບໍ່ໃຊ່ວ່າບໍ່ໄດ້ກັນປະກອບໄວ້ໃຫ້ເພິ່ນຕອນມາ ມາແລ້ວກໍມາພາໄປເລີຍ. ເພິ່ນກໍຟ້າວແດ່ ແຕ່ເພິ່ນກໍ ໂອ້ ຈະບໍ່ໄດ້ກິນເຂົ້າທ່ຽງຊ້ຳບໍ່ຈັກ. ເກັບເອົາ. ຕັ້ງແລ້ວວ່າຕາຍໂຄໂລລົດກໍໄດ້. ຄູ່ໂຄບອກເນາະ. ເຂົາໃຫ້ຫຼາຍໂພດມັນກໍເບຍ ຂອງແຖມຫຼາຍໂພດເນາະ ຂອງແຖມຫຼາຍໂພດພີ່ນ້ອງເອີຍ. ມາເວັນນີ້ບໍ່ໄດ້ແກະເບິ່ງນີ້ ດຽວວ່າແສນຊິລົງໄປເອົານີ້ກ່ອນ ຊິໄດ້ໄປຫາເຄື່ອງນີ້ກໍພໍແລ້ວອີກບາດນີ້. ໂອ້ຍເນາະ. ນັ່ງລົງກ່ອນລູກ. ໃຊ້ອີກທ່ານໜຶ່ງໃຊ່ປະ? ອໍ ມັນບໍ່ໄດ້ອອກເນາະ. ຈາກນີ້ກໍຈາກ ບໍ່ໄດ້ແລ້ວກຳເນ່ຍ ມັນກໍຢູ່ໃນອັນນີ້ເນາະ. ປີນີ້ຫາແຈ້ງນະ. ໃສເນາະ ໂອ້ໂທ້ ໂອ້ ໂອ້ ຫຸ່ງຍາມໃດບາດນີ້ເນາະ ເອົາຫ້ອຍໄວ້ໃນ ຫ້ອຍໄວ້ ເອົາ ພໍໄດ້ເຫັນຫຸ່ງກ່ອນ ຫຸ່ງໝ່ອງຢູ່ໝ່ອງນອນ ໂດຍ ໄປເຮົາຊິນອນແລ້ວກໍປິດໄວ້ ໂດຍ ເພາະມັນຍັງບໍ່ທັນໄດ້ສາກ ເດ້ ເຫຼັກຕະປູນະເຖົ້າ ເຮັດເຫຼັກຕະປູນີ້ນະ ນີ້ໆ ແມ່ນໝົດເລີຍ ເຫຼັກຕະປູໝົດເລີຍ ມີແຕ່ເຫຼັກຕະປູຫ້ອຍ ຫັ້ນເດ້ອ້າຍເອີຍ ເຊືອກຟາງຜູກມຸ້ງແລ້ວນີ້ ຮະ ເຊືອກນີ້ແລ້ວກໍຄືຍັງມີຢູ່ເດ້ ຫາເບິ່ງ ຫາເບິ່ງຫັ້ນແຫຼະ ໂດຍ ມຸ້ງມັນໃຫຍ່ຢູ່ດອກ ມຸ້ງມັນໃຫຍ່ຢູ່ ອາດຊິເກາະເຫຼັກຕະປູເລີຍກໍໄດ້ ໂດຍ ໂດຍ ມຸ້ງມັນດັງໃຫຍ່ເດ້ ເອົາດາງທີ່ວ່າແຊນຊື້ມາໃໝ່ນະ ໂດຍ ຕົວເກົ່າກໍປ່ຽນໄດ້ເນາະ ນອນຕົວໃໝ່ ນອນຕົວໃໝ່ຊະ ບັດນີ້ແຈ້ງແລ້ວ ໂອ້ຍ ແຈ້ງຄັກເລີຍພີ່ນ້ອງເອີຍ ເບິ່ງ ມາ ເອົາເດີ ແຕ່ວ່າຊິນອນຫຼັບຢູ່ບໍ່ມື້ແລງນີ້ເນາະ ນັ່ງລົງລູກ ນັ່ງລົງ ຢາກນອນແລ້ວບໍ່ຈັກຫຳ ລູກຊາຍຢາກນອນແລ້ວບໍ່ຈັກເນາະ ໂອ້ຍ ເຫັນຊາຍຕື່ນແລ້ວບາດນີ້ ຮະ ຕື່ນແລ້ວຊ່ວງນີ້ ຕາເຈີ້ມເລີຍເນາະ ຕາເຈີ້ມໆແຫຼະ ເພິ່ນບໍ່ໄດ້ນອນເວັນເດ້ ນອນແຕ່ຫົວແລງ ຍິນສຽງລົດໄຖ ໝານ້ອຍເຮົາບໍ່ ພາກັນກິນເຂົ້າແລງກັບຫຍັງກ່ອນມື້ນີ້ ໄດ້ຕົ້ມໝີ່ໃສ່ໄຂ່ອ້າຍເອີຍ ຕົ້ມໝີ່ບໍ່ ໂດຍ ປີເອີຍ ປີ ເອົາ ພີ່ນ້ອງເອີຍເນາະ ຕັດພາບມາອີກມື້ນີ້ກໍທາງບ່າວສາລີກໍເຮັດຄືຊິໄປຫາກ້າງກົບກ້າງຂຽດແທ້ ສະບາຍດີ ເບິ່ງ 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 ໂອ້ຍ ພໍແລ້ວ ມື້ນີ້ໄດ້ເປັນມື້ນັ້ນເນາະ ມື້ນີ້ກໍເປັນມື້ອັນນັ້ນຢູ່ພີ່ນ້ອງເອີຍເນາະ ໂອເຄຢູ່ ເພາະວ່າບ້ານເຮົາກໍເຫັນມີບຸນ ມີງານອີ່ຫຍັງກໍຂຶ້ນເຮືອນກໍມີມື້ນີ້ ເຫັນຢູ່ເນາະ ຢູ່ໃນບ້ານກໍມີ ສຽງລົດໄຖ ເປັນຈັ່ງໃດຫຳ ຢາກນອນນະບໍ່? ຢາກນອນແຫຼະ ຢາກນອນແຫຼະ ຢາກນອນແລ້ວ ຢາກນອນແລ້ວ ຢາກນອນກໍໃຫ້ແມ່ເຈົ້າປູເສື່ອແລ້ວບາດນີ້ ປູເສື່ອນອນບາດນີ້ເດີ ນອນບໍ່ລູກ ສຽງລົດໄຖ ພຸ້ນນະ ຫານອນວາກໆເລີຍ ບໍ່ແມ່ນລັກເມືອເບິດແລ້ວບໍ່ ມານ້ອຍນີ້ ເຂົ້າເມືອຕັ້ງແຕ່ພ້ອມກັນພຸ້ນບໍ່? ກໍຍັງ ໂດຍ ເຂົ້າເມືອຫັ້ນແຫຼະ ພໍດີອັນເຄຍວຽກທາງນັ້ນເນາະ ໂດຍ ອາບນ້ຳອາບໃນພຸ້ນ ແລ້ວກໍຍັງມາພີ້ເພິ່ນ ພີ່ນ້ອງເອີຍ ບາງຊ່ວງຄ່ຳນີ້ ເບົາລີເພິ່ນໄດ້ມາແວ່ ເບົາລີ ໂດຍ ເບົາລີເພິ່ນເຂົ້າມາບໍ່? ໂດຍ ເພິ່ນໄດ້ມາແວ່ ຍິນດີນຳ ເພິ່ນວ່າ ເພິ່ນກໍໄດ້ມາຖາມໄຖ່ເບິ່ງທາງອັນນ້ອງດຳແດ່ຫັ້ນແຫຼະ ອໍ ໂດຍ ແມ່ນແລ້ວ ວ່າມື້ນີ້ຫັ້ນຊິໄປນອນເບິ່ງຄືນແລກວ່າ ທາງອັນຕອນທ່ຽງເພິ່ນພຸ້ນແຫຼະວ່າ ອັນບ່າວແສນເພິ່ນໄດ້ມາຮັບໄປ ອັນຂົນເຄື່ອງຂົນຂອງໄປແລ້ວ ວ່າແຕ່ນ້ອງຫັ້ນໄດ້ຂໍລາມາ ອັນເຮັດວຽກກ່ອນ ວ່າຊ່ວງແລງໆຈັ່ງຊິຂຶ້ນໄປວ່າ ເພິ່ນກໍຊວນຂຶ້ນມາພ້ອມເພິ່ນຢູ່ໃດ໋ ນ້ອງກໍເລີຍວ່າ ໂອ້ຍ ມື້ອື່ນນີ້ຢ້ານບໍ່ມີລົດລົງມາພີ້ ອ້າຍເອີຍວ່າ ເພິ່ນກໍເລີຍໄດ້ອອກມາກ່ອນ ອ້າຍ ພີ່ນ້ອງເອີຍເນາະ ເອົາ ກະຈັ່ງອັນແຫຼະພີ່ນ້ອງເອີຍ ມັນກະໄດ້ທ່ຽວໄປທ່ຽວມາເອົາເນາະ ເພາະວ່າຄັນໄດ້ກະວຽກງານກະ ເພາະວ່າເຮົາກະວຽກເຮົາກະຕ້ອງໄດ້ເຮັດຄືເກົ່າເນາະ ໂດຍ ມາຢູ່ມານອນຢູ່ນີ້ກະລັອກຫຍັງໄວ້ ແລ້ວກະໄປເຮັດວຽກຢູ່ພຸ້ນ ຄ່ຳແລ້ວກະມານອນເນາະ ໂດຍ ຄັນມື້ໃດເຮົາບໍ່ໄດ້ໄປວຽກຫັ້ນກະ ເຮົາກະຢູ່ນຳເຮືອນນຳຊານ ແລ້ວກະ ໂດຍ ເກັບມ້ຽນນັ້ນແຫຼະ ເຮົາກະ ຖ້າວ່າມື້ໃດເຮົາບໍ່ໄດ້ໄປ ບໍ່ໄດ້ເຮັດວຽກຢູ່ຫັ້ນຊີ້ນະ ໂດຍ ເຮົາບໍ່ໄດ້ເຜົາຖ່ານເຜົາຫຍັງກະແມ່ນມາຢູ່ນີ້ເນາະ ເວົ້າຫຍັງເຮົາ ລົດ ເພິ່ນໄດ້ຍິນສຽງລົດໄຖ ລົດໄຖ ລົດໄຖ ລົດໄຖຄາ ໂດຍ ລົດໄຖຄາ ບໍ່ຄາດອກ ມັນກະຢາກໜາວແດ່ ອາກາດໜາວ ໂດຍ ພີ່ນ້ອງເອີຍເນາະ ພໍດີໄດ້ ພໍດີນອນອຸ່ນໄດ້ນີ້ນະ ອຸ່ນແລ້ວ ນອນອຸ່ນໄດ້ນີ້ນະ ປິດປະຕູແລ້ວກະແລ້ວ ສຽງລົດໄຖຄາ ໂອ້ ໂດຍ ສຽງລົດໄຖຄາ ໝ່ອງແລງນີ້ທາງບໍ່ດີເພິ່ນກະເດີນທາງກັບມາອີກເນາະ ໂດຍ ອັນນີ້ກະກໍຊິເຂົ້າມາຕອນແລງໆນີ້ກະພໍດີວ່າມື້ອື່ນນະ ຢ້ານບໍ່ໄດ້ເຂົ້າມາ ພີ່ນ້ອງເອີຍເນາະ ກະເລີຍວ່າມາຖ່າຍບັນຍາກາດໃຫ້ພີ່ນ້ອງເບິ່ງຕອນຄ່ຳກ່ອນວ່າຊັ້ນນະ ເພາະວ່າມື້ອື່ນນະ ຢ້ານ ເພາະວ່າມີວຽກໄປທາງອື່ນແດ່ຊີ້ນະ ຢ້ານບໍ່ໄດ້ເຂົ້າມາ ອາດຈະບໍ່ໄດ້ເຂົ້າມາມື້ອື່ນ ອາດຈະເປັນມື້ຕໍ່ໄປພຸ້ນແຫຼະ ກະເລີຍມາຫາເພິ່ນກ່ອນວ່າຊັ້ນ ພີ່ນ້ອງເອີຍເນາະ. ເອົາ ນອນຫຼັບຝັນດີເດີ ມື້ແລງເດີ. ໂດຍ ໂດຍ. ເດ້ ເພິ່ນກໍລົງມາຖາມອີກໄດ໋. ຮະ? ຕອນຊິຄ່ຳໆ ອ້າວ ເພິ່ນວ່າຍັງບໍ່ໄດ້ຂຶ້ນໄປຢູ່ບໍ່ ເພິ່ນວ່າ ຄ່ຳມືດແລ້ວ ເພິ່ນວ່າ ຍັງຢູ່ເຖົ້າເອີຍ ວ່າ ອັນພໍ່ເດັກນ້ອຍຫາກໍເລີກວຽກວ່າ. ຈັກວ່າອັນເຂົາເວົ້າແສນຊິຖ້າເນາະເຖົ້າເອີຍ ວ່າຈະວ່າເພິ່ນມາຖ້າເຮົາວ່າ. ຕອນແລກກໍວ່າຊິບໍ່ໄດ້ເຂົ້າມາເດ້. ໂດຍ ຜູ້ໃດພາກັນມາແຕ່ຕັດຜົມຢູ່ພຸ້ນ ຢູ່ບ້ານນັ້ນ. ໂດຍ ບ້ານທາງໜ້າຢູ່ໄກເຕີບຢູ່ເນາະ ພາກັນແວະມາ ມັນ ໂອ້ ແວະໄປຫາອັນທາງນ້ອງເພິ່ນກ່ອນວ່າ. ໂດຍ. ມານີ້ແຫຼະພີ່ນ້ອງເອີຍເນາະ ກະບໍ່ງຽບເລີຍເດ້ເນາະ. ໂອ້ ແຈ້ງຄັກອີ່ຫຼີໄຟເພິ່ນນີ້ເນາະ. ຫຸງຄັກເນາະ. ມີແຕ່ວ່າມື້ອື່ນເຮົາສຽບເຂົ້າຫັ້ນໄວ້ ສາກໂທລະສັບກໍໄດ້ຫັ້ນ. ໂດຍ ໂດຍ. ມັນຈະມີສາຍຕໍ່ຢູ່ນີ້ຢູ່ນີ້. ມື້ອື່ນກໍເຮົາສຽບໄວ້ແລ້ວກະ ຄືເວົ້າແຫຼະພີ່ນ້ອງເອີຍເນາະ ກະລະວັງຫັ້ນແຫຼະເດີເນາະ ຢ່າມັນ ໂດຍ ໂດຍ ຢ່າມັນເສຍ ຢ່າມັນເສຍເນາະ. ເຈົ້າ ໂອ້ ທາງນີ້ກໍກຳລັງຊິສຸມຟືນສຸມໄຟ ທາງນີ້ກໍໄດ້ເນາະ. ຈະອຸ່ນແດ່ນະເນາະ. ໄອ້ໂບ້ ຫັ້ນນີ້ ນະ ໄອ້ໂບ້ ໄດ້ບໍ່? ໂອ້ໂຫ. ແຕ່ວ່ານ້ອງຊາຍ ນ້ຳມັນເບິດບໍ່ຈັກຫຼອກນີ້ເນາະ ມັນລົມເດ້. ມັນລົມເນາະ. ຢ່າສູດື້ ສູດື້ສູໄຫ້. ເປີດປະຕູອອກມາກໍເຢັນຈ້ອຍໆເນາະ. ລົມໜາວ. ແລະເຄື່ອງຂອງເຮົາກະ ພີ່ນ້ອງໃຫ້ເບິ່ງກ່ອນເນາະ ຄັນຄືວ່າ ເຈັບຂາແຮງເລີຍ. ເພິ່ນນະ ເພິ່ນມາຈັກມື້ກ່ອນ ດຽວຊິແກ່ເຂົ້າມາໃຫ້ ມື້ໃດວ່າແສນຊິມາ ເພາະວ່າເປັນຖັງນ້ຳຖັງໃນແຫຼະ ພໍໄດ້ໃຊ້ຫຍຸ້ມນ້ຳ ໂດຍ ຫຍຸ້ມໃນເນາະ. ມື້ນີ້ຄິດວ່າຊິຂຶ້ນມາອາບນ້ຳຢູ່ພີ້ໄດ໋ ວ່າເຄື່ອງຂົນຂຶ້ນມາແລ້ວເດ້. ໂອ້ ບໍ່ໄຫວເດ້ເຖົ້າເອີຍ ໜາວເດ້ ວ່າຂຶ້ນລົດຂຶ້ນໄປດີກວ່າ ອາບກ່ອນນະວ່າ. ຄັນເຮົາອາບຕອນແລງໆຊີ້ ມັນອາກາດມັນເຢັນເດ້. ໂດຍ. ມີແຕ່ຊ່ວງອັນແຫຼະ ເວັນໆ ກະຄັນຫຍຸ້ມໄປອາບຢູ່ຫ້ອງນ້ຳ ມັນຈັ່ງບໍ່ໜາວປານໃດ. ແລ້ວເຮົາຈັ່ງຄ່ອຍຈັດແຈງໄປບໍ່ໄດ້ເນາະ ຄ່ອຍເຮັດ ໂດຍ ຄ່ອຍເປັນໄປພີ່ນ້ອງເອີຍ ເພາະວ່າເຮົາກໍກຳລັງມາຢູ່ໃໝ່ເດ້. ແລະຄ່ອຍເພິ່ນຈັດແຈງໄປ ຊິເຮັດຈັ່ງໃດກະ ຕອນນັ້ນເພິ່ນກໍດຶງຫຼອກບໍ່ໄດ້ ທັງນ້ອງເພິ່ນນີ້ກະ ມາຢູ່ໃໝ່ກະຄືເວົ້າແຫຼະເນາະ ມັນກະນັ້ນຢູ່ພີ່ນ້ອງເອີຍ. ບໍ່ມີຂີ້ເຫຍື້ອອ້ອຍບໍ່? ຂີ້ເຫຍື້ອບໍ່? ຖົງຢາງເດ້. ຖົງຢາງຂະໜົມເວັນນີ້ຄືວ່າເໜັບໄວ້ໃນຕຽງຫັ້ນ. ພີ່ນ້ອງເອີຍ ກະປະມານນີ້ແຫຼະເນາະ ເຮືອນຊານເພິ່ນກະ ໜາວແລ້ວເນາະ ອາບເນາະ. ຢາກນອນໄດ້ວ່າເບິ່ງເຈົ້ານີ້. ນອນບໍ່ລູກ? ນອນ ຢາກນອນແຮງນີ້. ອັນນີ້ອີ່ພໍ່ດັງໄຟ. ໂອ້ ຄືລຸກແຮງແທ້ ຄືລຸກແຮງແທ້. ອໍ ຄັກແທ້ນີ້ເນາະ. ເຮັດແລ້ວເນາະບາດນີ້. ອຸ່ນໄດ້ບໍ່ນີ້ ເຫັນບໍ່? ເຖິງອາຍໄຟກໍອຸ່ນໂດດເນາະ. ອຸ່ນແລ້ວ. ປະມານນີ້ພີ່ນ້ອງເອີຍ ໂອ້ເນາະ ຫຼັງຄຸມຫຼັງຄາເພິ່ນກໍຍັງໃໝ່ຍັງງາມຄືເກົ່າພີ່ນ້ອງເອີຍເນາະ. ອຸ່ນແນ່ນອນມື້ແລງນີ້ ຄັນຄືອາກາດຮ້ອນກໍຊິ ພຸ້ນແຫຼະ ເປີດປະຕູຕົວນີ້ອອກນີ້. ໂດຍ. ເປີດບານຕົວນີ້ແຫຼະອອກ. ຍາມນີ້ຄືຊິບໍ່ຮ້ອນດອກເນາະອ້າຍ. ຍາມນີ້ພໍດີອຸ່ນ. ຍາມຄ່ຳມາຢາກໜາວໜ້ອຍໜຶ່ງ. ໂອ້ ຄວັນໄຟເຂົ້າມາເດີພຸ້ນ. ຄວັນໄຟເຂົ້າມາແລ້ວບາດນີ້ເນາະ. ໄປລູກ. ເບິ່ງໆ ດຽວບ່າວລົງໄປລຸ່ມກ່ອນເນາະ. ໂດຍ ໂດຍ. ມີແຕ່ວ່າໃຫ້ທາງ ແຕ່ວ່າຕຽມໝ່ອງປູຢູ່ນອນໃຫ້ເພິ່ນ ແຕ່ວ່າຢາກນອນ ແຕ່ວ່າເພິ່ນຢາກນອນເນາະ. ເບິ່ງນີ້ຄືຕາເຈືອບໆແທ້. ມື້ນີ້ກໍແມ່ນໄປພຸ້ນ ພຸ້ນໄດ້ເຕົາຖ່ານພຸ້ນແຫຼະເນາະ. ໂອ້ ອຸ່ນແລ້ວບາດນີ້ເນາະ. ໂອ້ ມັນລົມເນາະ. ເດ້ ໄປແບກເພິ່ນຄົນນະ ລອດກັນນະ. ອັນນີ້ກະພີ່ນ້ອງເອີຍ ອັນຄືສາຍມັນບໍ່ຂາດນະ ເຮົາເອົາປັກ ເຮົາເອົາສຽບໃສ່ຕົວນັ້ນເລີຍກໍໄດ້ແຫຼະ. ແມ່ນ ໄດ້ ເນາະ. ແມ່ນ. ສາຍມັນບໍ່ຂາດບັດນີ້ ສາຍຂາດ ມັນຂາດເນາະ ສາຍມັນຂາດ ດຶງເດ້. ດຶງ. ຖ້າວ່ານັ້ນກໍເອົາໄມ້ລົງມາເນາະ ໄມ້ລົງມາແລ້ວກໍເຮັດໃສ່ໃໝ່. ຈະໄດ້ຊິເອົາຄ້ອນມາຕອກ. ໂອ້ ໂອ້ ຄັກແລ້ວບາດນີ້ພີ່ນ້ອງເອີຍ ອຸ່ນເດ້ ເຖິງໄອໄຟແລ້ວອຸ່ນເນາະ. ເບິດຢູ່ນຳໄຟນີ້ ອຸ່ນ ມັນກໍຍັງ ໂອ້ ຄັນມັນຄືວ່າບໍ່ມາທາງນີ້ ໂອ້ຍ ແຮງບໍ່ເວົ້າໄດ້ນີ້ເນາະ ລາມເລີຍເນາະ. ໂອ້ ກໍງຽບໄປເນາະ ເຮົາມາແບບສຳຜັດໂຕຈິງ ແບບກາງຄ່ຳກາງຄືນແບບຊີ້ນະ ເພິ່ນວ່າມັນສະຫງັດ. ຄັນຄືວ່າບໍ່ລົມນີ້ ຄັນຄືວ່າບໍ່ລົມນີ້ແບບ ງຽບ ງຽບແລ້ວນີ້ເນາະ. ກໍງຽບຄັກຢູ່ເນາະ. ບໍ່ໄດ້ມີໃຜມາ ເພາະວ່າມັນຢູ່ໃນສວນເນາະ ເນາະ. ຢູ່ເປັນສວນ. ເພາະວ່າຊິເຂົ້າມານະ ເຂົ້າມາກໍມັນເປັນເວລົງເວລາ ແຕ່ຂ້ອຍບໍ່ມັກຄົນເຂົ້າມາທົ່ວທີບ. ແຕ່ວ່າຕ້ອງເປັນເວລາກ່ອນເດ້ເນາະ. ມາຂ້ອຍຢາກເຮົາ ມັນ ແມ່ນຢູ່ ຄັນວ່າຂະໜາດບໍ່ໃສ່ກໍມາຄືຍັງໃສ່ຢູ່ບຶ້ມໆຢູ່. ອາກາດກໍເຢັນແດ່ມື້ນີ້ພີ່ນ້ອງເອີຍ. ເຂົ້າມາເບິ່ງ. ໂອ້ຍ ອອກບໍ່ໄດ້ແລ້ວ ປິດປະຕູໄວ້ກໍແມ່ນຮຽບຮ້ອຍແລ້ວແຫຼະນີ້. ເຂົ້າມາ ເພິ່ນຍັງບໍ່ລຶ້ງບໍ່ນີ້ເນາະ? ເພິ່ນກຳລັງ ມັນຫາບ່ອນນອນແລ້ວ ມັນບໍ່ທັນຮູ້ບ່ອນນອນເນາະ. ສ່ວນຫຼາຍກໍຜູ້ໃດຄັນມີກອງໄຟ ເພິ່ນກໍຊິມານອນອັນໃກ້ກອງໄຟຫັ້ນແຫຼະບັດນີ້. ມັນໄດ້ທີ່ແລ້ວ ມັນເຄີຍນອນ ມັນກໍຮອດຍາມ ມັນກໍຊິລຶ້ງເອງບັດນີ້ເນາະ ເນາະ. ແລ້ວຄ່ອຍເພິ່ນຄ່ອຍຢູ່ຄ່ອຍເຮັດໄປເນາະ ຈັດແຈງໄປ ເພາະວ່າມັນ ເຮົາກຳລັງມາມື້ໜຶ່ງມື້ດຽວ ໃຫ້ມັນກໍຍັງບໍ່ທັນໄດ້ເຂົ້າທີ່ເຂົ້າທາງອີ່ຫຍັງແຫຼະພີ່ນ້ອງເອີຍ. ຄ່ອຍຈັດຄ່ອຍແຈງເອົາເນາະ. ນີ້ແຫຼະ ແຕ່ວ່ານັ້ນກໍຊິເກັບໄວ້ເນາະ ພໍ່ເນາະ ເກັບໄວ້ແຈພຸ້ນແຫຼະ ເອົາໄວ້ກັນຫຼັງບ້ານພຸ້ນນະ. ເອົາໄວ້ບົນໂຕະ. ຢູ່ໝ່ອງ ຫຼືວ່າຫຼັງຫ້ອງນ້ຳບໍ່ເນາະ? ຫຼັງຫ້ອງນ້ຳ ແຈຊົນນະ ເພາະວ່າຕໍ່ໄປນີ້ລູກເພິ່ນຊິເຂົ້າ ຢ້ານເຂົ້າໄປຫຼິ້ນໄປຫຍັງຢູ່ຫັ້ນນະ. ປັດກວາດແລ້ວກໍບໍ່ໄດ້ອອກເຮັດມັນເນາະ. ບັນຍາກາດດີຂະໜາດເລີຍພີ່ນ້ອງເອີຍເນາະ. ນີ້ຮົ່ມໄມ້ຮົ່ມຕໍນີ້ກໍປະໄວ້ນີ້ແຫຼະກ່ອນ ເອົາໄວ້ຮົ່ມຕົວນີ້. ໂອ້ ນອນເພິ່ນຫາອາໄສເພິ່ນ ແມ່ນແລ້ວ ຍາມໜາວ. ຍາມນີ້ ໂອ້ ຍາມນີ້ຍັງວ່າ ຍາມນີ້ມັນໜາວເນາະ. ຍາມເດືອນ 5 ເດືອນນັ້ນນີ້ ໂອ້ຍ ພີ່ນ້ອງເອີຍ ມັນມີອັນອີ່ຫຍັງກໍເຄືອນີ້ເນາະ. ເຄືອໄໝ. ໃຊ້ອັນນ້ອງໄປພຸ້ນບໍ່? ເພິ່ນໄປຢືມແດ່ ຄືນໂຄນບໍ່? ຕົວນີ້ນະ ມັນເປັນຫຍັງກໍຢູ່ໃນນີ້ນະ? ມັນເປັນຫຼັກຮົ້ວເນາະ. ຄ້ອນກໍມີ ປືນ. ບັງໄດ້ແລ້ວ. ໄດ້ຕົວນີ້ເນາະ ເພາະວ່ານີ້ນະ ມັນເປັນປືນທີ່ໃຫຍ່ຫຼາຍຕິ. ອັນນີ້ຈະເບິ່ງຫຼັງຫ້ອງນ້ຳກ່ອນພີ່ນ້ອງເອີຍ. ແລ້ວບັດນີ້ ໂອ້ ທາງນີ້ກຳລັງໄປເອົາພື້ນມາບໍ່ນະ? ໂທ້ ເຫັນຮຸ່ງຢູ່ບໍ່? ຍັງຮົກຢູ່ທາງນີ້ກະພີ່ນ້ອງເອີຍນະເນາະ ຍັງຮົກຢູ່ນະ. ຕົ້ນໄມ້ຕົ້ນຕອກ ເພາະວ່າເຮົາມື້ນັ້ນນະ ເຮົາຖາງບໍ່ທັນພີ່ນ້ອງເອີຍ. ນີ້ ວ່າຊັ້ນ ຖາງບໍ່ທັນ ມັນຄ່ຳກ່ອນ ກໍເລີຍບໍ່ໄດ້ມາຖາງທາງນີ້. ແລ້ວເນາະ ມີແຕ່ວ່າຄ່ອຍຈັດແຈງໄປບັດແຫຼະ. ເຮົາກຳລັງມາຢູ່ໃໝ່ ມັນຍັງບໍ່ທັນໄດ້ເຂົ້າລັອກເຂົ້າລອຍດອກເນາະ. ອັນນີ້ເຮືອນຄົວຫຍັງກໍຄັກເດ້ ຄົບບໍ່ໄດ້. ເອົາໂຕ ເພິ່ນຢູ່ຕ້ອງມີພື້ນມີໄຟ ເພິ່ນກໍບອກມາຢູ່ໃໝ່. ມັນບໍ່ລຸກແຮງໂພດບໍ່? ມັນຊິບໍ່ລຸກແຮງໂພດບໍ່? ມັນ າແນວມາ ສັງກະສີຂາດ ດຽວມັນລຸກແຮງໂພດ ເອົາມັນປິດຊະກ່ອນ. ເຮົາຕ້ອງເອົາໄປຢູ່ໝ່ອງໃດກໍວ່າ? ໂອ້ ບັດສະບິດມັນເອົາດັງທາງຂຶ້ນ. ໂອ້ ແນວມັນແນວນັ້ນແມ່ນບໍ່? ແມ່ນບໍ່ພໍ່? ຢູ່ກອງຢູ່ກຳໃຫ້ເພິ່ນໃຫ້ດັງ ຕີນຄັນໄດ. ມັນກະ ແລ້ວເຮົາຈັ່ງມາ ຈັ່ງຖອນອອກບໍ່ໄດ້ເນາະ. ຖອຍອອກເນາະ. ມາແລ້ວພຸ້ນແລ້ວ ບັດຊິເປັນຂີ້ຟືນຂີ້ໄຟກັບງານເຮົາ ໄດ້ມັນໄດ້ສາມຄືນ. ກາງຄືນລະເພິ່ນບໍ່ໃຫ້ໄຟມອດ. ເວລາອຸ່ນໄວ້ຕະຫຼອດເນາະ. ເພິ່ນມີໄຟໃຫ້ອຸ່ນເຮືອນອຸ່ນຊານນະ ວ່າແລ້ວກັນເນາະ. ອຸ່ນຄັກແລ້ວສະບັດນີ້. ໂອ້ ມານອນກໍແລ່ນວຽນໄປວຽນມາ ນອນ ຊ່ວຍກໍຫາສືບໜູໄດ້ຈັກໜ້ອຍເນາະ ຫາໄດ້ໜູ ຫາໄດ້ໜູໄດ້ຈັກໜ້ອຍນີ້ກໍໄດ້. ສາວກຳລັງ ຮະ? ເອົາສອບມາໃສ່ຢູ່. ອັນນີ້ກຳແພງໂຕນີ້ນະ ຄັນຄືວ່າມັນສາຍມັນບໍ່ຂາດເນາະ ເຮົາຕໍ່ເອົາໃໝ່ກໍໄດ້ບໍ່ເນາະ? ມັນມີບ່ອນຫັນບໍ່ແມ່ນບໍ່? ມັນມີໝ່ອງຫັນຢູ່ນະ ມີຂວັນມັນກໍວ່າ ມັນຫຼຸດເນາະ ມັນຂາດເນາະ. ຈັ່ງວ່ານີ້ ລູກພີ່ເພິ່ນເຮັດໄປແລ້ວ ໄດ້ໄປຈັບ ເຈົ້າຫາແນວມາງອຍວ່ານີ້ ເຮົາກໍຕໍ່ຈາກໂຕນີ້ແຫຼະນີ້. ແຕ່ວ່າ ແລ້ວຄັນໄດນີ້ເຮືອນນະກໍໄດ້ບັນໄດໂຍມມາຕັ້ງ ເຮົາມາເອົາ ຊັ້ນກໍເຮົາຫັນແຕ່ແຜງໂຕນັ້ນອອກເນາະ ຫັນແຕ່ໂຕນັ້ນອອກແລ້ວ ເອົາໂຕນັ້ນຫັນໃສ່ເນາະ ໂຕມີສາຍນະ ມັນ ໂຕນີ້ມັນ ຖ້າມີວ່າເຮົາສາກເຕັມແລ້ວກໍປົດອອກຊີ້ນະ. ພາຍໃນມັນມີແຕ່ສາຍ ມັນມີແຕ່ນັ້ນຊື່ໆເດ້ ຫຼອດມັນປົດອອກ ແມ່ນ ເວັ້ນເຮົາມາຊຸບໃສ່ ເພາະວ່າມີແຜ່ນນີ້ແຫຼະທີ່ວ່າເຮົາບໍ່ໄດ້ເກັບໄວ້ເລີຍ ຕົວນັ້ນນະ ບໍ່ເຫັນຕົວນັ້ນນະ. ຈະເປັນມື້ນັ້ນແລ້ວ ເພິ່ນເອົາໄປຕົວນັ້ນນະ ມັນມີຢູ່ສອງຫຼອດ. ເອົາ ພີ່ນ້ອງເອີຍເນາະ ຕັດພາບມາກະ ໂອ້ ກອງຟືນກອງໄຟ ເພິ່ນວ່າເຮົາມານອນເຮືອນໃໝ່ວ່າຊັ້ນໆເນາະ ຈຸອຸ່ນເຮືອນອຸ່ນຊານໄວ້ວ່າຊັ້ນນະ. ພຸ້ນແຫຼະ ບັດເຮົາຊິຫຼັບຊິນອນກະ ເຮົາກະຖອຍໆອອກໜ້ອຍໜຶ່ງເນາະ ເພາະມັນມີຂີ້ຟືນຂີ້ໄຟຫັ້ນນະ ພີ່ນ້ອງເອີຍ. ທາງນ້ອງເພິ່ນກະເລີກງານຄ່ຳແດ່ມື້ນີ້ເນາະ. ເລີກຈັກໂມງກໍມື້ນີ້? ຮະ? 6 7 ໂມງບໍ່? 6 7 ໂມງພຸ້ນແຫຼະ ພີ່ນ້ອງເອີຍເນາະ ຖືວ່າເລີກຄ່ຳຢູ່ເນາະ. ເຮົາເຮັດໂອເລີຍບໍ່ ຄັນວ່ານັ້ນນະ? ບໍ່ໄດ້ໂອບໍ່? ເຮົາເຮັດແບບໃດຊັ້ນ? ເຮັດເໝົາບໍ່ ຫຼືວ່າໃດ? ເອົ້າ ວຽກບໍ່ແລ້ວລະເຮັດ. ອໍ ວຽກເຮົາບໍ່ແລ້ວລະເຮັດໄປ. ວຽກບໍ່ແລ້ວກໍຕ້ອງໄດ້ເຮັດເນາະ. ເອົາໄປ ວຽກບໍ່ແລ້ວແລ້ວກໍຕ້ອງເຮັດໃຫ້ມັນແລ້ວເນາະ. ຄືເຮົາຊອຍອອກມາແລ້ວນີ້ ເຮົາຊອຍອອກມາແລ້ວນີ້ ເຮົາຊອຍແບບໃດກໍເປັນ ແລ້ວກໍເປັນ ເອົາເຂົ້າອັນນັ້ນເລີຍບໍ່? ມັນຈະມີອັນວ່າ ຮ່ອງເພິ່ນບໍ່? ລາງເພິ່ນບໍ່ ຫຼືວ່າແນວໃດ? ລາງແບບ ຮູບແບບມັນນະ ຕ້ອງໄດ້ຂີດໃໝ່ບໍ່? ເຂົາປັບ ມັນກໍປັ້ນເປັນສາກເປັນຮອບ. ເອີ ຮອບເສັ້ນເນາະ. ວ່າແລ້ວກໍແຕ່ລະອັນນະ ມັນຈະມີອັນນັ້ນລັອກລອຍເພິ່ນຢູ່ເນາະ. ແກ້ວ ແກ້ວເຄື່ອງ. ພີ່ນ້ອງເອີຍ ມິນ 2 ມິນ. ແລ້ວມີແຕ່ວ່ານີ້ແຫຼະ ມັນນອນຄືນແລກກໍຄືເວົ້າແຫຼະເນາະ ມັນກໍຊິລອງເບິ່ງກ່ອນວ່າຊິນອນຫຼັບບໍ່ ຫຼືວ່າຈັ່ງໃດ. ກໍຊິບໍ່ຢາກຊິນຄຸ້ນໆປານໃດເດ້ເນາະ. ມັນກໍແລກໆ ມັນກໍຄືເວົ້າຫັ້ນແຫຼະພີ່ນ້ອງ. ຢ້ານຢູ່ບໍ່? ຮະ? ບໍ່ໄດ້ຢ້ານເນາະ. ໃຄຢູ່ຊະ. ຢູ່ພູຢູ່ຜາ. ຢູ່ ຮະ? ເຄີຍນອນຢູ່ພູຢູ່ຜາຄືກັນບໍ່ເຈົ້າກະ? ນອນເປັນພູເປັນຜາເລີຍເດ້. ໃຄຢູ່ຊະພີ່ນ້ອງເອີຍເນາະ. ທາງນັ້ນນອນແລ້ວບໍ່ທາງນັ້ນ? ຫຼັບແລ້ວຜູ້ນ້ອຍ. ຫຼັບແລ້ວບໍ່? ໂອ້ ໂອ້ ແທ້ນອນທີ່ນອນໃໝ່ເລີຍມື້ນີ້ເນາະ. ນອນທີ່ນອນໃໝ່ເລີຍພີ່ນ້ອງເອີຍ. ຫຼັບແດ່ ບໍ່ຫຼັບແດ່. ເພິ່ນຍັງບໍ່ທັນໄດ້ນັ້ນເດ້. ໄດ້ກ້ອມເພິ່ນຊິບໍ່? ວິດກັນຢູ່ແລ້ວວ່າໝ່ອງນອນນີ້ເນາະ. ພໍດີໄດ້ນອນຈັ່ງອຸ່ນ. ແຕ່ວ່າມື້ນີ້ກໍຍັງກວ້າງຢູ່. ຄັກແທ້ກໍໄດ້ອີກຈັກອັນ ອີກປະມານເຄືອໜຶ່ງເນາະ ມັນຈັ່ງຍາວແດ່ພີ່ນ້ອງເອີຍ. ເອົາ ນອນເຮືອນໃໝ່ ນອນຫຼັບຝັນດີເດີ ບັດນີ້ເດີ. ກະບໍ່ມີຫຍັງ ມາຢ້ຽມເບິ່ງພີ່ນ້ອງເອີຍເນາະ. ມາຖາມມາໄຖ່ເບິ່ງ ມື້ອື່ນຍັງບໍ່ແຊນຍັງບໍ່ໄດ້ເຂົ້າມາເດີ ມື້ອື່ນເດີ. ອຸ່ນບໍ່ຫຳ ຜ້າຫົ່ມໃໝ່ອຸ່ນບໍ່? ໂດຍ ໂດຍ ເຄີຍຕຸ້ມບໍ່? ນອນເຮືອນຫຼັງໃໝ່ ເອົາ ນອນຫຼັບຝັນດີ ອັນຝັນເຫັນໂຕເລັດໆເດີ ບອກວ່າເອົາເດີ ບັດນີ້ເດີ ວ່າມາເດີ. ໂດຍ ໄປຊະ ມີແຕ່ແນວນັ້ນແຫຼະພີ່ນ້ອງເອີຍ ເຮົາກໍບໍ່ຊິບໍ່ລົບກວນເພິ່ນແລ້ວ ກໍບໍ່ໄດ້ມີຫຍັງມາຝາກມາຕ້ອນດອກ ມື້ນີ້ກໍມາເບິ່ງບັນຍາກາດເພິ່ນນອນຢູ່ເຮືອນຢູ່ຊານໃໝ່ເດີນ້ອງເດີ. ຂອບຄຸນ ຢູ່ດີມີແຮງ ເຮົາກໍຄ່ອຍເປັນຄ່ອຍໄປແຫຼະເນາະ ມັນຈະຄຸ້ນເຄີຍໄປເອງເນາະ. ເປັນຈັ່ງໃດຄວາມຮູ້ສຶກ ດີໃຈບໍ່? ຕອນນີ້ມັນກໍຍັງບໍ່ທັນໄດ້ຊິນປານໃດເນາະ ຢູ່ໄປເລື້ອຍໆ ມັນກໍຊິຊິນດອກພີ່ນ້ອງເອີຍເນາະ. ເຮົາຢູ່ໄປແລ້ວ ໂອ້ຍ ຮອດແຕ່ບໍ່ຢາກກັນໄປຢູ່ໝ່ອງໃໝ່ບາດນີ້ນະ ຄັນເຮົາໄດ້ຕິດແລ້ວນະ. ຖ້າເຮົາລຸ້ນຄຸ້ນເຄີຍແລ້ວ ມັນເປັນແນວນັ້ນໃດ. ຖ້າເຮົາຍ້າຍໝ່ອງໃໝ່ມາ ມັນກໍຊິແບບແປກໆໜ້ອຍໜຶ່ງ. ໄດ້ບໍ່ ຊິດີເຮົາບາດນີ້ ກັບບໍ່? ກັບບໍ່? ກັບແລ້ວບັດ ນອນນະ ເດີ ປວດມັນເມື່ອຍແລ້ວເດ້. ກັບແລ້ວກໍບໍ່ໄດ້ ບໍ່ໄດ້ຈັ່ງເຂົ້າມາຫຼິ້ນ ຫຼືວ່າຢ້ຽມ ໄມ້ເຮົາກໍຄືເວົ້າແຫຼະ ພາກັນຈັກໂມງໄດ້ເດ ເບິ່ງກ່ອນ 8 ໂມງ 8 ໂມງບໍ່? ແມ່ນ ມື້ນີ້ມາອຸ່ນນຳເພິ່ນເດ້ມື້ນີ້ ອຸ່ນແຫຼະນະ ຄັນເຮົາບໍ່ມາກໍ ໂອ້ຍ ຄືເວົ້າແລ້ວມັນກໍແບບ ເນາະ ແບບນັ້ນແຫຼະເນາະ. ໄດ້ອີກໃຜ ຮະ ໃຜກໍຊິບໍ່ຮູ້ໄດ້ອີກ. ມື້ອື່ນກໍຢ່າລືມອັນສາກໄວ້ເດີ ມື້ອື່ນເດີ ຈະວ່າມັນບໍ່ໄດ້ນັ້ນເດ້ ເພາະວ່າມັນ ຈະວ່າມັນເບິດເຊື້ອໄຟໂດດ ສາກນ້ຳເຕັມເລີຍເນາະ. ເອົາແຜງມາຕາກແດດນະ ຕາກແດດນີ້ນະ ຕາກແດດໄວ້ ເຮົາມັນຊິມີ ເຮົາຫັນອອກມາແລ້ວກະຊຸບເຂົ້າກັນ ແລ້ວກະໃຫ້ມັນຖືກຮ່ອງມັນ ແລ້ວກະຫັນເຂົ້າ ມັນກະຊິຕິດເອງເລີຍ. ພີ່ນ້ອງເອີຍ ອຸ່ນເດ້ ອຸ່ນເຮືອນອຸ່ນຊານເດ້ບາດນີ້. ເອົາ ດີມຸກດີໃຈນຳເດີນ້ອງເດີເນາະ ພາກັນຮັກແພງເບິ່ງແຍງກັນນັ້ນແຫຼະບາດນີ້ເນາະ. ມາຢູ່ເຮືອນຊານໃໝ່ກະ ແລະ ພີ່ນ້ອງເອີຍ ນອນຫຼັບຝັນດີ ຢູ່ດີມີແຮງ. ທາງເຮົາກະດີໃຈນຳເພິ່ນ ພີ່ນ້ອງເອີຍເນາະ ທີ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນ ແລ້ວກະຢາກໃຫ້ທາງຄອບຄົວ ທາງນ້ອງທອງມີມາຢູ່ມາເຊົາ ພີ່ນ້ອງເອີຍເນາະ. ກະດີມຸກດີໃຈນຳເພິ່ນ ເຮົາມາເຫັນແລ້ວກະດີໃຈນຳ. ມີແຕ່ຄ່ອຍເຮັດຄ່ອຍຫຍັງເປັນໄປຫັ້ນແຫຼະເນາະ ມີຫຍັງກະຄ່ອຍຈັດແຈງເອົາ. ມື້ໃດບໍ່ໄດ້ເຮັດວຽກຢູ່ພຸ້ນກະມາພີ້ເນາະ. ມີມື້ຢຸດຢູ່ບໍ່ຢູ່ຫັ້ນກະ? ມີບໍ່? ສ່ວນຫຼາຍບໍ່ມີມື້ຢຸດບໍ່? ແຕ່ຄົນອື່ນໄດ້ຢຸດ. ເຈົ້າລະບໍ່ຄ່ອຍໄດ້ຢຸດ. ເຮັດຕະຫຼອດເລີຍ. ໂອ້ ມັນຊິນດັບຊິນຫຍັງກັນ. ເຮັດກໍເຮັດຜູ້ດຽວແບບ ບໍ່ໄດ້ກະ ຄັນຊິຢຸດໄປກະ ບໍ່ໄດ້ກະເຮົາຢາກເຮັດ ເຮັດໄປກະໄດ້ເງິນນຳຫັ້ນແຫຼະເນາະ ບໍ່ໄດ້ກະເນາະ ບໍ່ຢາກຂາດນະ ບໍ່ໄດ້ກະ. ເອົາ ດີມຸກດີໃຈນຳ ພີ່ນ້ອງເອີຍ. ກະຊ່ວງນີ້ກະເຮົາກະຈະໄດ້ເຂົ້າມາຫາເລື້ອຍແດ່ຊ່ວງນີ້ ເພາະວ່າກຳລັງນີ້ເດ້ ກະຊິມາຖາມມາໄຖ່ເບິ່ງກ່ອນ ແມ່ນບໍ່ລະເນາະ. ຍັງແຕ່ເລື່ອງອັນ ເຄື່ອງຢູ່ເຄື່ອງຄົວເພິ່ນແຫຼະ ຍັງບໍ່ທັນໄດ້ເຂົ້າທີ່ເຂົ້າທາງປານໃດ ພີ່ນ້ອງເອີຍ. ໃຫ້ເພິ່ນຈັດແຈງເອົາບັດແຫຼະ. ໄປສ່ຳນັ້ນເດີນ້ອງເດີ ທາງບ່າວກະຊິໄດ້ກັບປ່າກ່ອນໄດ໋ບັດນີ້ເດີ. ຢູ່ດີມີແຮງ. ໂດຍ ໂດຍ ໄປ ກັບປ່າເລີຍເດີບັດນີ້ເດີ. ໂດຍ ໂດຍ ປອດໄພເດີ ໂດຍ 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 ເອົາ ເອົາ ໃກ້ມາກະແວ່ແດ່ເດີ. ໂດຍ ເອົາ ກະມາຢ້ຽມມາຢາມເບິ່ງນີ້ແຫຼະເນາະ ບັດເຂົ້າທີ່ເຂົ້າທາງນີ້ ຫ້ວຍ ຈັ່ງໃດວ່າ ເອົ້າ ບໍ່ແຊນໄປທາງໃດເດ້ບາດນີ້ໄດ໋ ມັນຊິເປັນແນວນັ້ນເດ້. ບັດເຂົ້າທີ່ເຂົ້າທາງນະ ຫ້ວຍ ຄືບໍ່ເຫັນບໍ່ແຊນມາບໍ່ໄດ້ຫາ. ຊິວ່າເຮັດແລ້ວບາດນີ້ໄດ໋. ກໍເລີຍໃນຊ່ວງນີ້ກໍມາເວົ້າຄຸຍນຳກັນກ່ອນເນາະ ເພາະວ່າມັນບໍ່ງຽບບໍ່ເຫງົາເນາະ. ໂຊກດີເດີນ້ອງເດີ ເວົ້າກັບປ້າກ່ອນເດີ. ຢູ່ດີມີແຮງ ໂດຍ ໂດຍ ບາຍບາຍເນາະ ກັບບ້ານຫຳເດີ. ນອນຫຼັບຝັນດີເດີ ມື້ແລງເດີ. ໂອ້ ຕຸ້ມຜ້າໃໝ່ເລີຍພີ່ນ້ອງເອີຍ. ໄປບາດນີ້ກັບເຮົາບາດນີ້ ບ່າວສາລີ. ໄປເນາະ. ສະບາຍດີເດີ. ເພິ່ນມາຮອດເຮືອນກໍປະມານ 9 ໂມງເນາະ. 9 ໂມງ 9 ໂມງ ໄປ 9 ໂມງພຸ້ນແຫຼະ. ພຸ້ນແຫຼະເນາະ. ໂອ້ຍ ໄດ້ເຫັນມາຢືນໃກ້ກອງໄຟແຫຼະ ຄືບໍ່ຢາກນັ້ນປານໃດ. ແລ້ວຢ່າວ່າຈະ ອຸ່ນ ຢາກໜີກອງໄຟເດີ ໜາວຊ້ຳ. ໄປເດີນ້ອງເດີ ໂຊກດີເດີ. ໂດຍ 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 ພຸ້ນແຫຼະ ດຽວຊິເຂົ້າມາຢ້ຽມໃໝ່. ໄປພີ່ນ້ອງເອີຍເນາະ ກໍປະມານນີ້ ມານີ້ແຫຼະ ມາຖ່າຍບັນຍາກາດຕອນກາງຄືນເນາະ ໃຫ້ພີ່ນ້ອງເບິ່ງ ກໍຊິຢູ່ປະມານນີ້ ເຮືອນຊານເພິ່ນກໍຖືວ່າໂອເຄ ແຈ້ງຮຸ່ງ ຍັງບໍ່ມີແຕ່ຫຼອດນອກບັດນີ້ເນາະ. ຄັນມີຫຼອດນອກຫຼອດໜຶ່ງນີ້ກໍຮຸ່ງຄັກຢູ່. ນີ້ມັນມີແຕ່ໂຕໃນເດ້. ໄປວ່າຊິດີ ໄປ ໂດຍ.